ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ມາຢູ່ກັບຊ່ອງບຸນທະວີແຊນແນວເນາະ. ມື້ນີ້ຊິພາພີ່ນ້ອງມາກິນນີ້ ກິນມາມ່າພີ່ນ້ອງ. ໄປ ລົງມືກັນເລີຍພີ່ນ້ອງ. ມາມ່າຫ້າຫໍ່ພີ່ນ້ອງ. ເຜັດບໍ່ນະພີ່ນ້ອງ? ລອງຊິມເບິ່ງວ່າມັນເຜັດບໍ່. ຮ້ອນໆເລີຍ. ເຜັດພີ່ນ້ອງ. ນະ ມາກິນນຳກັນພີ່ນ້ອງ. ພຸ້ນນະ ຍັງບໍ່ທົ່ວຢູ່. ບໍ່ເຜັດປານໃດ ຕ້ອງເພີ່ມພິກອີກ. ເພີ່ມຄວາມເຜັດເຂົ້າໄປພີ່ນ້ອງ. ນີ້ ຕ້ອງຈັ່ງຊີ້ ເຜັດ ພຸ້ນນະ. ເຫັນບໍ່ພີ່ນ້ອງ? ມາກິນນຳກັນພີ່ນ້ອງ. ເພີ່ມພິກເຂົ້າໄປ ລົດຊາດດີຂຶ້ນ. ກິນໝົດບໍ່ເນາະ? ອ້າວ ພີ່ນ້ອງ. ບໍ່ຢາກເຜັດອີກປານໃດວະ. ເພີ່ມພິກອີກພີ່ນ້ອງ ເພີ່ມພິກລົງໄປຫຼາຍໆ. ຮູ້ສຶກມັນຈະຈືດໆໄປໜ້ອຍໜຶ່ງ. ນີ້ ນີ້ ຕ້ອງຈັ່ງຊີ້. ມາພີ່ນ້ອງມາ ກິນນຳກັນພີ່ນ້ອງ. ມັນຍັງບໍ່ເຂົ້າກັນດີ ມັນຕ້ອງເຂົ້າກັນດີໆນະ ເຜັດ. ນີ້ພີ່ນ້ອງ ໄປ. ເຜັດພີ່ນ້ອງ. ຜັກຕາມ. ຫ້າຫໍ່ໃຫຍ່ເດ້ພີ່ນ້ອງນີ້. ມາມ່າຫ້າຫໍ່ໃຫຍ່. ຕອນແລກວ່າຊິເອົາ 10 ດຽວ 10 ຫໍ່ດຽວເອົາໄວ້ມື້ຫຼັງ. ນີ້ພີ່ນ້ອງເບິ່ງໝາກພິກ ພິກ. ລອງເບິ່ງຫ້າຫໍ່ກ່ອນ ເບິດຫ້າຫໍ່ ດຽວລອບໜ້າ 10 ຫໍ່. ເຜັດບໍ່ເຜັດ ພີ່ນ້ອງກໍເບິ່ງປາກເອົາເດີພີ່ນ້ອງ ແຕ່ມັກກິນເຜັດ ຖ້າບໍ່ເຜັດບໍ່ແຊບເດີ. ນະ ພີ່ນ້ອງ ເຜັດພີ່ນ້ອງ ເບິ່ງປາກນະ. ເຮັດເພື່ອພີ່ນ້ອງເລີຍເດ້ນີ້. ໄປ. ເຜັດພີ່ນ້ອງ. ໂອ້ ທາງໃຕ້ຍັງມີແຕ່ພິກພີ່ນ້ອງ. ພີ່ນ້ອງ ຂໍຝາກຊ່ອງເລີຍແລ້ວກັນເນາະ ຖ້າຜູ້ໃດມັກກໍຢ່າລືມເນາະ ພີ່ນ້ອງເນາະ ກົດໄລ ກົດຕິດຕາມໃຫ້ຊ່ອງນຳ ພີ່ນ້ອງເນາະ ເພື່ອຈະໄດ້ມີກຳລັງໃຈເຮັດຄລິບຕໍ່ໄປນຳ ພີ່ນ້ອງເນາະ. ຖ້າຜູ້ໃດຢາກໃຫ້ກິນຫຍັງກໍຄອມເມັນມາເນາະ ພີ່ນ້ອງເນາະ ດຽວຊິຈັດໃຫ້ ກິນໄດ້ຊຸຢ່າງເນາະ ຄັນພີ່ນ້ອງຂໍມາຊິຈັດໃຫ້ເລີຍ. ຮອບນີ້ຫ້າຫໍ່ ບາງທີຮອບໜ້າອາດຈະ 10 ຫໍ່ກໍໄດ້ພີ່ນ້ອງ ເພາະວ່າເຫັນຊ່ອງໆໜຶ່ງເຂົາເຈົ້າກິນ 10 ຫໍ່. ຊິເບິດແລ້ວພີ່ນ້ອງ ສາມຄຳ. ສັ່ງຂໍຈົບຄລິບພຽງເທົ່ານີ້ນະພີ່ນ້ອງເນາະ ດຽວໂອກາດໜ້າພໍ້ກັນໃໝ່. ສຳລັບຮອບນີ້ ຂໍກ່າວຄຳວ່າສະບາຍດີ ພົບເຈີກັນຮອບໜ້ານະພີ່ນ້ອງເນາະ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊໃຫ້ນຳເດີພີ່ນ້ອງເດີ. ດຽວຊິເຮັດຄລິບມາໃຫ້ພໍ່ແມ່ພີ່ນ້ອງເບິ່ງອີກເນາະ. ແລ້ວຮອບໜ້າຊິເປັນເມນູຫຍັງ ດຽວພີ່ນ້ອງລໍຕິດຕາມກັນເລີຍແລ້ວກັນເນາະ. ໄປລະພີ່ນ້ອງ ບາຍບາຍ ສະບາຍດີ.